ຂ້ອຍມາທາງດົງຄຳຊ້າງ ແລ້ວລະມາ ແລ້ວລະລ້ຽວ ລ້ຽວມາ ໜ້າໂຮງງານກໍຈັ່ງວ່າ ເຮ ລົດຈັກ ອ່າງເລີຍ ໂຕບັກໃຫຍ່ເນາະ. ໂອ້ຍ ປານີ້ລາບແຫຼວຄັກອີ່ຫຼີໄດ໋ ລາບ ນັ້ນນະ. ໂອ້ຍ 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 ໄຂ່ ສະບາຍດີ ບ່າວກອນໂຄມອຳລຳເດີພີ່ນ້ອງເດີ. ບ່າວກອນໂຄມອຳລຳເດີພີ່ນ້ອງເດີ. ມື້ນີ້ພາລະກິດບ່າວກອນຊິໄປ ພາໄປຢາມອ້າຍສົມຊາຍເຟີນີເຈີຂອງຮອນດ້າເຮົາເນາະ. ທີມງານ ໜຶ່ງໃນທີມງານຂອງບ່າວກອນ ເພິ່ນວ່າ ໂອ້ ໄປຢາມໄດ້ນາ ຢູ່ທາງ ໄປທາງທ່າເດື່ອບ້ານເພິ່ນ ໄປຢາມໄດ້ນາ ເພິ່ນວ່າ ໃຫ້ ດຽວຊິພາໄປໄຫຼມອງ. ແທ້ຈິງເພິ່ນນັດໄຫຼມອງຕັ້ງແຕ່ 6 ໂມງ ໄປຕັ້ງແຕ່ເຊົ້າໆ ແຕ່ວ່າພໍດີບ່າວກອນຄາພາລະກິດໜ້ອຍໜຶ່ງແດ່ ກໍເລີຍວ່າຕ້ອງໄດ້ໄປເອົາຊ້າໜ້ອຍໜຶ່ງ. ຕອນນີ້ກະເກືອບຊິເຂົ້າອັນນັ້ນລະເນາະ ເກືອບຊິເຂົ້າ 10 ໂມງລະ. ດຽວຊິໄປຕິດຕາມບັນຍາກາດນຳກັນ ຕິດຕາມບຸກອັນອ້າຍສົມຊາຍເຖິງໜອງປາເລີຍມື້ນີ້. ອາດຈະເປັນໜອງປາບໍ່ ເປັນຄອງນ້ຳຈັ່ງໃດ ບ່າວກອນກໍບໍ່ທັນເຫັນ. ໄປເບິ່ງນຳກັນເນາະ ອ້າຍສົມຊາຍເຮົາຊິພາໄປໃສມື້ນີ້ ເພາະວ່າເພິ່ນໄປໄຫຼມອງທ່າລະ ໄປກໍອາດຈະແບບວ່າດັງໄຟປີ້ງປາເລີຍ. ຄັນວ່າໄດ້ປາແລ້ວວະ ໄປຕິດຕາມບັນຍາກາດນຳກັນພີ່ນ້ອງ. ຮ້ອນຫຼາຍ ຮ້ອນຫຼາຍພີ່ນ້ອງ. ຕອນນີ້ກໍໄດ້ກາຍໂຮງງານ ໂຮງງານລົດຈັກຮອນດ້າ ໂຮງງານປະກອບລົດມາແລ້ວນະ. ຍັງຊອກຫາເຮືອນ ຫາບ່ອນອ້າຍສົມຊາຍຢູ່ບໍ່ເຫັນ. ອາໂລ ອາໂລ ກາຍໂຮງງານມາໜ້ອຍໜຶ່ງແລ້ວນີ້ນະ ໄປທາງໃດ? ເບິ່ງແຜນທີ່ແລ້ວມັນພ້ຽນເວີຍ. ຮະ? ຂ້ອຍເບິ່ງແຜນທີ່ແລ້ວມັນບໍ່ຖືກຫັ້ນນະ. ເບິ່ງແຜນທີ່ແລ້ວມັນພ້ຽນຢູ່ແຜນທີ່ນະ. ໜ້າໂຮງງານລົດຈັກນີ້ນະ. ໜ້າໂຮງງານກໍຈັ່ງວ່າ ເຮ ລົດຈັກ ເໂຕເຫັນຮ້ານຂາຍໜັງບໍ່? ເຫັນ ເຫັນ ວ່າຈັ່ງໃດ? ໄປທາງໃດ? ມັນຈະມີ ອໍ ມັນເປັນທາງແດງໄວ້ໃສ່ ທາງແດງນີ້ວະ ມັນຂຽນໂຮງຮຽນຫຍັງນີ້ວະ? ເຂົາບໍ່ພ້ອມແລ້ວ ຂີ່ລົງມາຊື້ເລີຍ. ພ້ອມໄປໃດ? ພ້ອມໂຕມັນຂຽນປ້າຍໂຮງຮຽນນີ້ຫວາ? ບໍ່ທຳມະດາພີ່ນ້ອງເອີຍ ເພື່ອຊິຮອດ ໂອ້ຍ ເລິກເປັນເລິກ. ຜູ້ບອກທາງກໍບອກວ່າແຕ່ຢູ່ຮ່ອມ ແຕ່ບໍ່ບອກວ່າຮ່ອມໃດ. ຜູ້ບໍ່ເຄີຍມາກໍບໍ່ເຄີຍມາ. ຕາຍ ຕາຍ ຕາຍ. ເດ ຫຼານຊາຍມາ ຫຼານຊາຍອອກມາຮັບເອົາລະ. ຕາມຫຼັງມັນໄປເລີຍ. ທີ່ວ່າເຂົາລົງໃນເຟສມາຈົກກັນນະ. ແດດຮ້ອນຂະໜາດ ຮ້ອນສະໝຽງໝຽງ. ເພື່ອຊິຮອດ ມັນເປັນພື້ນທີ່ດິນເຂົາຈັດສັນ ແລ້ວເຂົາມາປູກ ພວກນາຍທຶນທັງຫຼາຍນີ້ ເຂົາມາປູກພວກອັນໝາກປາມໝາກຫຍັງໃສ່ເນາະ. ໄປເບິ່ງດູວ່າເປັນຈັ່ງໃດ ອັນອ້າຍສົມຊາຍເຮົານີ້ ເປັນຈັ່ງໃດ ຄືມາຢູ່ກົງຢູ່ໄກແທ້ນີ້. ຮະ? ໂອ້ຍ ມາຖືກເລີຍວ່າ ປາຊິວ ປາຊິວ ເບິ່ງດູ. ໂອ້ຍ ເປັນຕາພໍກ້ອຍຢູ່ບັດນີ້. ຕາຍ ຕາຍ ຕາຍ. ເອົາໄດ້ຫຼາຍເຕີບກວ່ານີ້ນະ ໄປຮົ່ມພຸ້ນແຫຼະ. ເອົາລົງໄປ ນີ້ເດ້ ເກາະ ເກາະນີ້ ນີ້ເດ້ ນີ້ເດ້. ໄດ້ຢູ່ໄດ໋ນີ້ນະ ໄດ້ຢູ່ກໍ. ເກີບ ມຶງໃສ່ເກີບຈົນຂາດແລ້ວເກີບ ມັນຫຼຸດ ມັນຫຼຸດ. ໂອ້ ໄດ້ຢູ່ໄດ໋ ໄດ້ຢູ່ໄດ໋. ດຽວໄປຢາມມັນ. ໂອ້ ປາພໍດີກ້ອຍພີ່ນ້ອງເອີຍ. ມອງໃຫຍ່ກ່ອນ. ມອງໃຫຍ່ຫວາ? ໃສ່ ໃສ່ ໄປ ເດ້ ມອງໃຫຍ່ຢູ່. ນີ້ ໃຫ້ເຂົາເຈົ້າປິດຖ້າ. ບາດນີ້ໄປຢາມມອງໃຫຍ່ເນາະ ອ້າຍຊາຍເນາະ. ໄປຢາມ ມາຮອດຈຶກກັບລົງເບິ່ງມອງເລີຍພີ່ນ້ອງ. ອາດຈະບໍ່ໄດ້ລົງລອຍເອງນະ ຊິຢືນຢູ່ແຄມຝັ່ງເອົານີ້. ຮະ? ໃສ່ນຳອັນນີ້ເລີຍແມ່ນບໍ່ ອ້າຍຊາຍ? ແມ່ນໆ. ໂອ້ ອັນ ນີ້ເຂົາເຈົ້າບຶງໜອງແວງ. ໂອ້ ອັນທີ່ວ່າເຂົາລົງໃນເຟສຫັ້ນເນາະ. ແມ່ນໆໆ ກໍຊິໂຄງການຕະຫຼາດນ້ຳ. ໄປ ມາຕິດຕາມເບິ່ງ ຕິດຕາມເບິ່ງອ້າຍຊາຍກູ້ມອງ ໄປກູ້ທາງພຸ້ນມາຕິ. ນ້ຳນີ້ມັນມີຢູ່ໃນນີ້ແຕ່ດົນແລ້ວຫວາ? ແມ່ນແລ້ວ. ຫຼືວ່າເຂົາຫາກະປ່ອຍເຂົ້າມານີ້? ນ້ຳກໍຫຼາຍຂຶ້ນ. ນ້ຳເລິກບໍ່? ຢຽບເຖິງດິນບໍ່? ອໍ ໝານອີກແລ້ວພີ່ນ້ອງ ໝານອີກແລ້ວ. ພຸ້ນ ອ້າຍຊາຍກຳລັງປົດຢູ່ນະພຸ້ນ ມັນໄກພຸ້ນເນາະ ບໍ່ໄດ້ຊູມເຂົ້າໄປເບິ່ງໃກ້ໆ ນັ່ງຖ້າຢ່າງດຽວ. ໄດ້ສີ່ແຕ້ມ. ສີ່ແຕ້ມຫວາ? ໂອ້ ປາ ໂອ້ຍ ປານີ້ລາບຫຼຽວຄັກອີ່ຫຼີໄດ໋ ລາບນັ້ນນະ. ປາ ໂອ້ຍ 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 ຕາຍ ໄປລະ. ໂອ້ຍ ດີແຕ່ບີບຫົວແລ້ວນະ ຂຶ້ນມາກ່ອນໄອ້ສັດ. ໄປ ໄປ ໄປ. ໂອ້ຍ ຕົກໃຈເວີຍ ໂອ້ຍເນາະ ດີແຕ່ບີບຫົວແລ້ວແມ່ນບໍ່? ໂອ້ຍ ໂອ້ ໂຕບັກໃຫຍ່ເນາະ. ໃຫຍ່ໆ. ອຶບ ນ້ຳມັນມີປາໃຫຍ່ເວີຍ. ພໍດີຕາສົກແສບພີ່ນ້ອງເອີຍ. ປາ ໂຕບັກໃຫຍ່ເວີຍ. ໃຫຍ່ເດີພີ່ນ້ອງເດີ. ໂອ້ ໝານ ໝານ. ໄດ້ສີ່ແຕ້ມ ສີ່ແຕ້ມ. ສີ່ແຕ້ມ ສີ່ແຕ້ມ. ນີ້ຫາກໍລົງສີ່ແຕ້ມແລ້ວເນາະ ເຮົາກໍປະໄວ້ຢູ່ຫັ້ນເນາະ. ຂຶ້ນໄປນັ່ງພັກຜ່ອນເຊົາຮົ່ມກັນ ຮ້ອນແຮງຕອນນີ້ນະ. ໄປເອົາປາຊິວ ເກີນ ດຽວໄປເອົາປາຊິວ ກ້ອຍປາຊິວ. ແຖວນີ້ກໍເປັນທຳມະຊາດຫຼາຍຂະໜາດ ມີກໍໄຜ່. ມີງົວອີກ. ໂອ້ຍ ຊອຍຈຸເດ້ເນາະມຶງເນາະ. ເມນູເຮົາມື້ນີ້ຊິເຮັດກ້ອຍປາຊິວພີ່ນ້ອງເອີຍ. ຕອນນີ້ເຮັດແນວໃດອ້າຍຊາຍ? ກຳລັງຊິເຮັດຫຍັງນີ້? ເອົາກຽມອັນນັ້ນກ່ອນ. ກ້ອຍຫວາ? ເອີ ກ້ອຍປາຊິວ. ນີ້ພີ່ນ້ອງເອີຍ ກ້ອຍປາຊິວ. ໂອ້ ມາເບິ່ງ ຈັດການໄດ້ມື້ນີ້ນີ້. ດຽວກໍກຽມປາກ່ອນເນາະ. ຜົນງານ ປາໃໝ່ໆສົດໆເລີຍ. ເນາະ ປາງາມເວີຍ. ນີ້ ເອົາ ຊິເອົາມາໄດ້ສະບອດໃຫ້ມັນກ້ວນນະ. ຕອນນີ້ກໍກຳລັງກຽມເຮັດກ້ອຍປາຊິວ. ບັນຍາກາດ ໂອ້ ໂຄດຄັກເລີຍພີ່ນ້ອງເອີຍ. ສີມືອ້າຍສົມຊາຍເຟີນີເຈີເນາະ ໄດ້ສີ່ແຕ້ມ. ໄປປີ້ງ ໄປປີ້ງ ໄປປີ້ງ. ໂອ້ ກິ່ນຫອມເລີ່ມມາແລ້ວ. ເຮັດແບບບ້ານໆເຮົາເລີຍເນາະ. ຖອກລົງມາ ຖອກລົງມາ. ຄົນສະເລົາສະເລົາກັນຮຽບຮ້ອຍແລ້ວນີ້. ໃສ່ແລ້ວ. ແປ້ງນົວ ມືຂ້ອຍອັນນັ້ນລະເດ້ ຈັບແລ້ວເດ້. ມາ ເອົາມາ ດຽວຄ່ອຍຄົນດອກ. ພັກລົງມາ ໃສ່ນຳກັນໂລດ. ບໍ່ ໄອ້ຊ້າງວ່າເຂົ້າແລ້ວກໍເຂົ້າເລີຍ. ອ້າຍກໍບໍ່ ອັນນາ ບໍ່ໄດ້ຫຼິ້ນກັບມັນເພັດນະ ເບິ່ງກ່ອນ ບໍ່ໄດ້ຊິຖາມ ເຂົາເບິ່ງໃຫ້ຖາມລະອຽດນະ. ບີບມັນເຂົ້າກັນໜ້ອຍໜຶ່ງເນາະ ເປັນໂຕໂຄໂລແລ້ວມັນ ບໍ່ໄດ້ເອົາມາ. ບໍ່ບອກ ແດກໃສ່ເລີຍ ເຂົ້າຂົ້ວຖອກເບິດເລີຍແມ່. ໂອ້ຍ ດຽວກັນເດີ ບີບມັນຂາດເບິ່ງນະ. ບໍ່ແມ່ນໝາຍດອກເກືອປາ. ໂອ້ ໄປເບິ່ງປາເດີ. ສົມ ປາດໝາກນາວຕື່ມອີກໜ້ອຍໜຶ່ງ. ສົມຫຼາຍໆແລ້ວມັນຈະແກ່. ເອົາໄປໃສ່ຈານຕາມ. ດຽວເອົາຈານໜຶ່ງ. ໝາກນາວຂຶ້ນໜ້ອຍໜຶ່ງເນາະ. ກິນແບບບ້ານໆເລີຍພີ່ນ້ອງ. ໂອ້ຍ ໜ່ວຍໂຕທີແລກຫັ້ນ 2000 ແລ້ວ ລາວເອົາໃຫ້. ໃສ່ແລ້ວບໍ່ປາແດກ? FC FC ລູກ FC ມາ ມາ ອ້າຍ ຈັກຄຳແມ. ເອົາເລີຍ ເອົາເລີຍ. ອັນນີ້ໂຊເຟີລົດຈົກເຮົາເດີ ທີ່ວ່າເຮົາເຫັນອັນງຸຍງາຍງຸຍງາຍມື້ກີ້ນີ້ ອັນນີ້ແຫຼະ. ແຕ່ລະເທື່ອລະລ້ານຊ້າງເຊົາເດີນເດ້. ເກີ ຢູ່ເນາະ. ຢູ່ຫັ້ນເຂົາເດີນພີ້ ແຕ່ວ່າຊື້ນ້ຳ ແມ່ນເນາະ. ໂອທູ ເອີ ໂອທູນະ. ນັ້ນແຫຼະເກົ່າລະ. ເກົ່າຫຼາຍແລ້ວ ແຕ່ວ່າເຕະໂປຣໂມຊັນຄືເຂົາບໍ່ໄດ້ເກັບຄ່າເດີນ ເດີນນີ້ເດີນ ໂອ້ຍ ຫຍ້າມັນອັນນັ້ນເບິດລະ. ເອີ ເດີນແຕ່ລະບ່ອນລະ 3 ແສນປາຍເນາະ 4 ແສນ ບັດບວກໃສ່ນ້ຳກໍ 6-7 ແສນນັ້ນແຫຼະ ຫຼາຍຄົນເດີ. ຈັກໜ່ອຍ 10 ປີທາງໜ້າມາເບິ່ງຄລິບເກົ່າຕົວເອງນີ້ເປັນບ່າວແລ້ວເດ້. ດຽວ ເປັນບ່າວແລ້ວ. ລາວຢູ່ ມ.2 ໂຊປາໃສ່ ໂຊປາໃສ່. ເອີ ລາວຢູ່ ມ.2 ນີ້ ມ.2 ແລ້ວ ເອີ ຈັກໜ່ອຍແນະນຳຜູ້ສາວເບິ່ງ ໄປເບິ່ງຄລິບອ້າຍຍັງນ້ອຍເດີ ແກ້ເສື້ອຢູ່ນີ້ ເຫັນບໍ່ນະ ຕອນນັ້ນເປັນບ່າວແລ້ວເດ້ ແຕ່ເພິ່ນໄປເບິ່ງ. ເບິ່ງໄຂ່ພີ່ນ້ອງເອີຍ ພຸ້ນນະ ປາສົດໆເລີຍໄຂ່ ແລ້ວກະກ້ອຍປາຊິວ. ເຈົ້າຍັງບໍ່ລົງໄປຢາມເດີ. ໄຂ່ປາ. ງານຫຍັງ? ຊິແມ່ນຜູ້ທີ່ວ່າເຮົາມາທິດແລ້ວນີ້ ລາວນັ່ງຢູ່ລົດ. ເວີຍ ເຮົາຈະບໍ່ລົງໃຫ້ເຮົາເຫັນເນາະ. ໝູຊິງ ຍັງບໍ່ຄ່ອຍໄດ້ເຫັນເດີ ມັນໄລ່ ໜູ ຂຶ້ນໄລ່ເອົາໃຫ້ປາຍ. ເອີ ໄລ່ກິນໜູ. ໜູຢູ່ກ້ອງທໍ່ເລີຍບັກຫຼາຍ ມາເນາະ ນີ້ ໄຂ່ເອົາ ແລ້ວມັນກໍລົງມາເອົາອີກ. ຣີວິວມາ ຣີວິວ ຣີວິວ. ສັ່ງແລ້ວ. ແຊບເດ້ ປາເອົາຂຶ້ນມາໃໝ່ໆ ມັນບໍ່ຄືປາແບບວ່າມັນ ເອີ ກິນ ແບບເຂົາເອົາມາຂາຍຢູ່ຕະຫຼາດຫັ້ນ. ແມ່ນຢູ່ ມັນຄືໄມ້ແລ້ວມັນດົນນະ ແມ່ນ ບາງເທື່ອເຂົາແຊ່ແຂງມາ ມັນກໍບໍ່ແຊບ. ອັນນີ້ເອົາຂຶ້ນມາເມື່ອກີ້ຍັງດີ້ນຢູ່ເດ້. ໂດຍສະເພາະໝໍນີ້ນີ້ ໂອ້ ສຸດຍອດເລີຍ ບໍ່ຕິຈັກຄຳອັນນີ້ນະ. ເພາະວ່າປາບໍ່ໄດ້ ເອີ້ນນັ້ນ ດົນລະບໍ່ໄດ້ກິນເມນູນີ້ ປາບໍ່ໄດ້ ມີແຕ່ຫິ້ວມາແຕ່ຕະຫຼາດເທົ່ານັ້ນແຫຼະ. ໄຂ່ ຂອງແທ້ເລີຍພີ່ນ້ອງ. ເອີ້ນແມ່ ແມ່ກິນປາຊິ ນີ້ລະ ມາກ່ອນກະ ເພາະວ່າສ່ວນຫຼາຍແຕ່ລະມື້ກະຢູ່ກັບອ້າຍຊາຍ ເຫັນໜ້າກັນທຸກມື້ ແຕ່ວ່າວັນເສົາວັນອາທິດນີ້ບໍ່ຄ່ອຍໄດ້ມາເຈີກັນຈັກເທື່ອ. ຕັ້ງແຕ່ຮ່ວມງານກັນມາ ແລະຈົນໄດ້ໂອກາດເລື່ອງງາມຍາມດີນີ້ແຫຼະ ມາຢ້ຽມມາຢາມກັນ ກໍຄືຫາບ່ອນສະຖານທີ່ແບບວ່າ ໂອເຄ ບັນຍາກາດດີໆແບບນີ້ນະ ມາພັກຜ່ອນ ຢ່າງໜ້ອຍກໍເປັນການຜ່ອນຄາຍໜ້ອຍໜຶ່ງເນາະ. ມັນກໍຄືຄວາມສຸກອັນໜຶ່ງ ທີ່ວ່າບັນຍາກາດແບບນີ້ນີ້ ບໍ່ແມ່ນມີແຕ່ໃນນອກເມືອງນະ ນະຄອນຫຼວງວຽງຈັນເຮົາກໍມີ. ຂຶ້ນຢູ່ວ່າເຮົານີ້ເລືອກຊິໄປບ່ອນໃດເທົ່ານັ້ນ. ອັນນີ້ກໍແມ່ນເຂດພິເສດ ເຂດພິເສດໜອງແວງເນາະ ບຶງໜອງແວງເພິ່ນວ່າ. ນີ້ລະພີ່ນ້ອງເອີຍ. ຢ່າລືມຕິດຕາມກັນເດີພີ່ນ້ອງເດີ. ຈົບຈາກພາລະກິດນີ້ກະ ດຽວມື້ອື່ນໄປ ຄລິບໜ້າ ຄລິບຕໍ່ໄປນີ້ຊິໄປຕໍ່ກັນ. ສຳລັບມື້ນີ້ຢູ່ກັບອ້າຍສົມຊາຍເຟີນີເຈີເນາະ. ຈັ່ງໃດກໍຂອບມົກຂອບໃຈອ້າຍສົມຊາຍເນາະ ທີ່ວ່າໄດ້ໃຫ້ນ້ອງໃຫ້ນຸ່ງມາຢ້ຽມມາຢາມ ແລ້ວກໍໄດ້ມາສຳຜັດບັນຍາກາດດີໆ ແນວນີ້. ນານໆທີໄດ້ເຈີບັນຍາກາດຂອງຢູ່ໃນນະຄອນຫຼວງວຽງຈັນ ແລະອາກາດທີ່ວ່າມັນເປັນໃຈແບບພໍດີນະ ບໍ່ຮ້ອນຫຼາຍ ແລ້ວກໍບໍ່ທີ່ວ່າໜາວຫຼາຍນະ. ມັນກໍບໍ່ໄດ້ໜາວຢູ່ເທື່ອດອກ ຢູ່ນະຄອນຫຼວງ ສ່ວນຫຼາຍມັນກໍຮ້ອນສ່ຳນີ້ ແຕ່ກໍບໍ່ໄດ້ເຖິງເອົາແທ້ວ່າ ມັນບັນຍາກາດດີນະ ລົມພັດສະບາຍໆ ແລ້ວກໍທຳມະຊາດ ທຳມະຊາດເນາະ. ມື້ນີ້ປິດໄວ້ກ່ອນ ສົມມາພາຄົນລະ ປິດຄລິບກ່ອນມື້ນີ້. ຢ່າລືມຕິດຕາມກັນເນາະ ບ່າວກອນໂຄມເອົາລຳ ຊັບສະໄຄຣບ໌ ແລ້ວກໍເບິ່ງກັນຫຼາຍໆເດີ. ເອົາ ຕິດຕາມກັນຄລິບໜ້າ ຢ່າລືມ. ມື້ນີ້ລາໄປກ່ອນກັບອ້າຍສົມຊາຍເຟີນີເຈີເຮົາ. ບາຍບາຍ.